ວາດສະໜາເຮົານີ້ ແຕ່ກໍເຮືອນ ແຕ່ທຳອິດເຮືອນເກົ່າບໍ່ເປັນຫຍັງ ໄດ້ເຮືອນໃໝ່ເປັນແບບນີ້ ເຮົາກໍບໍ່ຮູ້ຄືກັນ. ມາຮອດຈອດເຖິງເຫັນໜ້ານ້ອງອອນຮຽບຮ້ອຍ ພີ່ນ້ອງເອີຍເນາະ. ທາງນ້ອງອອນກໍອຸ້ມລູກເນາະ. ໂອ້ ລູກນ້ອຍລາວເນາະ ໄອ້ຕົນເດ້ເນາະ ຕົນລົ້ນຊາດລາວເດ້. ເຮັດຈັ່ງໃດແຫຼະເນາະ ຮັກລູກຮັກຜົວກໍອອກໄປຢູ່ນຳລູກນຳຜົວພຸ້ນແຫຼະ ລາວກໍໄດ້ເນາະ. ນັ້ນແຫຼະພີ່ນ້ອງເອີຍເນາະ. ເອົ້າ ທາງບ່າວເຜິ້ງກໍຊິພາເຂົ້າໄປຮັບຊົມກັນອີກຈັກເລັກນ້ອຍກໍແລ້ວກັນພີ່ນ້ອງເນາະ. ຝາກກົດໄລ ກົດຕິດຕາມ ກົດແຊໃຫ້ແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ທີມງານຂອງເຮົາອີກແຮງໜຶ່ງພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆຈ້າ. ໂອ້ຍ ແສງພະອາທິດກໍສີສົ້ມພີ່ນ້ອງເນາະ ສີແປກໆແທ້ນີ້ເນາະ. ເບິ່ງຈາກຫຼັງຄາລົດຂອງອັນບ່າວຊຽງເພິ່ນນະພີ່ນ້ອງ. ຮອດຈອດເຖິງຢູ່ເດີພີ່ນ້ອງເນາະ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ກະບຸກຖິ່ນແດນໄກເນາະ ຄືເກົ່າພີ່ນ້ອງເນາະ. ໂອ້ ຕົ້ນຫຍັງເດ້ນີ້ເນາະ ຕົ້ນເງາະບໍ່ເນາະພີ່ນ້ອງ. ເບິ່ງ ເບິ່ງພີ່ນ້ອງເບິ່ງ ຕົ້ນໝາກເງາະແລ້ວນີ້ເນາະນີ້. ໂອ້ ຄັກໆເນາະ. ວິວທິວທັດບ້ານ ໝູ່ບ້ານເພິ່ນກະຖືວ່າຍັງອຸດົມສົມບູນຄັກອີ່ຫຼີພີ່ນ້ອງເນາະ. ມາຮອດຈອດເຖິງບ້ານສາວອອນພີ່ນ້ອງເນາະ. ບໍ່ແມ່ນບ້ານດອກ ບ້ານແມ່ເພິ່ນເນາະ. ແຕ່ກີ້ແມ່ເພິ່ນພັກພາອາໄສຢູ່ນີ້ເພິ່ນວ່າເນາະ. ບ້ານຕາດສະແລນໃຕ້ພີ່ນ້ອງເນາະ ເນາະ. ໜ້າຕາລາວກໍຍັງເດັກນ້ອຍຢູ່ເດ້ເນາະ. ເຮົາຍັງບໍ່ສະບາຍ ຍັງເຈັບ. ພໍ່ລາວລ່າສຸດຕັ້ງແຕ່ມື້ອັນລາວຢູ່ໄທພຸ້ນພີ່ນ້ອງເນາະ. ແຕ່ວ່າເຫັນລ່າສຸດນີ້ ເພາະວ່າເຫັນຢູ່ໃນຊ່ອງບ່າວຊຽງເພິ່ນເນາະ ຢູ່ໃນເຮືອນນ້ອງນ້ຳມື້ນັ້ນເນາະ ກຳລັງຊິຫາໝ່ອງຊົນໝ່ອງເຊົາຫັ້ນແຫຼະ ລາວກໍໄດ້ເນາະ. ດີຫັ້ນແຫຼະ. ໄປແຕ່ເຊົ້າ ຜົວເຮົານອນ ແຕ່ຜົວເຮົາຕີເຮົາ ຜົວເຮົາວ່າ ເຈົ້າຊິເມືອຢູ່ໃສ ເຈົ້າບໍ່ມີພໍ່ມີແມ່ ເຮົາສິດເຮົານີ້ ເຮົາຕີມື້ໃດກໍຕີ ຜົວເຮົາວ່າ. ເຮົາໄຫ້ ແຕ່ເຮົາເຫັນຜົວເຮົານອນ ລູກເຮົາສອງຄົນໄປຫາໜໍ່ໄມ້ ຜູ້ເອື້ອຍຜູ້ນ້ອງຢູ່ເຮືອນ ເຮົາຖືໄປ ພາໄປນຳ. ຜົວຕີເນາະ. ໂດຍ ຕອນນັ້ນເນາະ ຕອນທີ່ເພິ່ນເມີເນາະ. ໂດຍ ຕອນທີ່ເພິ່ນສະຕິດີເພິ່ນກະຮັກແພງເນາະ. ໂດຍ ແຕ່ທຳອິດນັ້ນລາວ ຜົວເຮົາບໍ່ໄດ້ຫຍັງ ບໍ່ໄດ້ກິນຫຍັງ ແຕ່ຮັກແພງ. ດຽວນີ້ເຮົາກໍໄປທຳອິດນັ້ນ ຜົວເຮົາເວົ້າເຈັບ ເຮົາຊື້ໝູສອງໂຕ ເຮົາຈຳຜິດ ຈຳຜີ ກໍຍັງບໍ່ດີ ສຸດທ້າຍກໍເປັນບ້າອີກ ຕີເຮົາຕະຫຼອດເລີຍ. ເຮົາອຸ້ມລູກເຮົາ ລູກເຮົາໃນທ້ອງ ຜົວເຮົາຕີຕະຫຼອດ ເຮົາອົດ. ແຕ່ເຮົາຢູ່ໄທ ຜົວເຮົາຕີ ຜົວເຮົາວ່າ ຄັນລູກເຮົາໄຫ້ນີ້ ຜົວເຮົາວ່າເຮົາຕີ. ເຮົາວ່າເຮົາຕີເຮັດຫຍັງ ລູກນ້ອຍໆກໍຕີ ຮັກແພງ. ເຈົ້າບໍ່ໄດ້ຕີ ແລະຜົວເຈົ້າວ່າເຈົ້າຕີ. ໂດຍ. ໂດຍ ໂດຍເນາະ. ລູກນ້ອຍໆຕີເຮັດຫຍັງ. ໂດຍເນາະ. ແພງ. ເຈົ້າ ເຈົ້າ. ແລະຕອນນີ້ນະ ຮູ້ຢູ່ບໍ່ວ່າອັນຜົວເພິ່ນຕຳຫຼວດມາຈັບເອົາແລ້ວເດີ? ໂດຍ. ແລ້ວເຈົ້າຊິກັບເມືອບໍ່ບາດນີ້ເນາະ? ຊິກັບເມືອຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ? ພວກເຮົາກະເຂົ້າມາເບິ່ງມື້ນີ້ພີ່ນ້ອງເອີຍ ຖ້າວ່າຊິກັບກະຊິໄດ້ພາເມືອນຳກັນເນາະ ຖ້າບໍ່ກັບກະແລ້ວແຕ່ທາງເຈົ້າເດີ. ໂດຍ ເຮົາຖ້າເຂົາເບົາກ່ອນ. ເບົາຍັງບໍ່ຢູ່ບໍ່? ເພິ່ນບໍ່ຢູ່ບໍ່? ເພິ່ນໄປໃສ? ບໍ່ ເຮົາໃຫ້ພີ່ນ້ອງ ບັດລູກ ພໍຜົວເຮົາໃຫ້ ຜົວເຮົາຢູ່ເຫິງ ເຮົາເມືອ ຄັນຢູ່ 2 ເດືອນກໍເຮົາບໍ່ໃຫ້ ບໍ່ກ້າເມືອເນາະ. ໂດຍ ຢ້ານເພິ່ນອອກມາຕີອີກເນາະ. ໂດຍ ຄັນພໍຜົວເຮົາໃຫ້ຕິດຄຸກຫຼາຍ ຫຼາຍປີ ໂດຍ ຫຼາຍປີ 2-3 ປີເນາະ 10 ປີກວ່າ 30 ປີກໍເຮົາກ້າ ເຮົາຢູ່ເຮືອນ ລ້ຽງລູກຜູ້ດຽວ. ກໍຄືງ່າຍໆ ກໍຄັນທາງຜົວເພິ່ນບໍ່ໄດ້ຢູ່ໃນເຮືອນຈັກ 3-4 ປີນະ ເພິ່ນຊິເມືອຢູ່ນຳລູກນຳເຕົ້າເນາະ. ໂດຍ ເພິ່ນຊິເມືອຢູ່ພຸ້ນເນາະ ງ່າຍໆເນາະ ພີ່ນ້ອງເອີຍເນາະ. ແຕ່ວ່າຖ້າເກີດຢູ່ 2-3 ມື້ ຫຼືເດືອນ 2 ເດືອນນີ້ ທາງສາວອອນກໍບໍ່ກ້າເມືອຫັ້ນນະເນາະ ຢ້ານເພິ່ນອອກມາແລ້ວຊິໜັກກວ່າເກົ່າເນາະ ພີ່ນ້ອງເອີຍເນາະ. ຈັ່ງຊັ້ນເນາະ ອັນຄວາມໝາຍຂອງເພິ່ນເວົ້າ ພີ່ນ້ອງ. ຕິດຄຸກ 30 ປີ ເຮົາບໍ່ກ້າເຮົາເມືອ. ຕິດຄຸກ 30 ປີແລ້ວກ້າ 3 ເດືອນບໍ່ກ້າເມືອ ກ້າເມືອ ຢູ່ຜູ້ດຽວ ລ້ຽງລູກຜູ້ດຽວ. ຖ້າວ່າຢ້ານມັນບໍ່ຊົງບໍ່ເຊົາເນາະ ປິ່ນປົວກັນເນາະ. ໂດຍ ໃນຄວາມລາວແຫຼະ ພີ່ນ້ອງ ລາວຊິພາລາວເມືອກະຢ້ານ ຄືເພິ່ນວ່າແຫຼະເນາະ. ທາງພວກເຮົາເຄີຍອັນໄປສຳພາດນີ້ກະ ຄຳວ່າ ນີ້ຄືເວົ້າກັນຫັ້ນແຫຼະ ພີ່ນ້ອງເນາະ ຄຳວ່າມັນ ໄລຍະເນາະ ມັນບໍ່ມີເງິນບໍ່ມີຫຍັງ ແລ້ວກະເພິ່ນກະຊິໄດ້ອອກແຮງງ່າຍຫັ້ນນະ ອອກງ່າຍຫັ້ນນະ. ໂດຍ ເນາະ 7 ລ້ານ 5 ນີ້ຄື 3 ປີນະ ໄດ້ຍິນເພິ່ນເວົ້າ ໄລຍະເນາະ. ແມ່ນ 7 ລ້ານ 5 ນີ້ 3 ປີ ຢູ່ໃນຄຸກ. ອັນນີ້ບໍ່ມີເງິນຈ່າຍເພິ່ນນີ້ ຈັກເພິ່ນຊິໃຫ້ຢູ່ດົນຢູ່ປານໃດລະບາດນີ້. ເພິ່ນບໍ່ມີເດ້ ທາງພໍ່ລາວກໍໄດ້ ເຮັດແນວໃດ? ຖາມຂຶ້ນຢູ່ທາງນ້ອງອອນພີ້ແຫຼະ ບັດນີ້ວ່າຊິເມືອບໍ່ ຫຼືວ່າເຈົ້າຊິຢູ່ພີ້ເລີຍ? ຢູ່ນີ້ ເພາະວ່າ ບໍ່ກ້າເມືອ ລູກລາວກໍມາເດ້ບາດນີ້ເນາະ. ລາວບໍ່ຢາກເມືອບາດນີ້ເນາະ. ໂດຍ ເພາະວ່າລາວເປັນຫ່ວງລູກລາວ ລາວຢາກເມືອຕອນນັ້ນນະ. ມີແຕ່ຄຳນັ້ນກະໃຫ້ລູກເພິ່ນທັງສອງຄົນນີ້ຢູ່ນຳເຈົ້າອີກບໍ່? ແມ່ນບໍ່? ໂດຍ ໄດ້ບໍ່? ຫຼືວ່າແນວໃດ? ຊິກັບເມືອຈັກຄົນ? ຊິຢູ່ຈັກຄົນນະ? ຄັນເມືອຢູ່ພຸ້ນຢູ່ນຳໃຜຊະບໍ່ຈັນ? ຢູ່ນຳອີ່ຫຍັງກໍອາຍະບໍ່? ບໍ່ມີ ບໍ່ມີຜູ້ຢູ່ນຳ ຢູ່ນຳແມ່ຕູ້ ອັນຜູ້ເຖົ້າ ອັນ ໂອ້ ຢູ່ອັນນັ້ນແຫຼະ. ລູກເພິ່ນຍັງນ້ອຍຢູ່ຊ້ຳເນາະ. ຢູ່ນຳພໍ່ແມ່ແຫຼະດີສຸດແລ້ວ ຄັນວ່ານັ້ນກໍເພິ່ນມີຫຍັງເພິ່ນ ຜົວເຮົາຕຳຫຼວດຈັບເຮົາ ເຮົາກໍດີໃຈ ເຮົາຢ້ານຜົວເຮົາມານຳ. ທີ່ລະແວງເພິ່ນຢ້ານແຕ່ຜົວຕົບຜົວຂ້າເນາະ ແຕ່ກ່ອນເນາະ. ໂດຍ ໄປໃສກໍບໍ່ໃຫ້ໄປເລີຍ. ແຕ່ເກົ່ານັ້ນໄດ້ຍັງເຮືອນເກົ່ານີ້ ໄປໃສກໍໃຫ້ໄປ ບໍ່ຕີ ບໍ່ຮ້າຍ ຮັກແພງ. ນີ້ໄດ້ເຮືອນນີ້ ລາວເວົ້າເຫັນຜີຕະຫຼອດ ຜົວເຮົາເວົ້າ ເຫັນແຕ່ຜີ. ຕັ້ງແຕ່ຂຶ້ນເຮືອນໃໝ່ນອນຢູ່ນີ້ ເຫັນຜີ ເຫັນຜີຕະຫຼອດ. ໂດຍ ໂອ້ ແມ່ນບໍ່ພີ່ນ້ອງເນາະ. ແຕ່ມັນຫຼອນແນວອື່ນໄປຈັກເນາະ. ມັນພາບຫຼອນແຫຼະພີ່ນ້ອງເນາະ. ໄດ້ຈັກເດືອນແລ້ວເກາະລູກເຈົ້ານີ້? ເດືອນໜຶ່ງ. ໄດ້ຊື່ໄດ້ສຽງເພິ່ນແລ້ວບໍ່? ໄດ້ລະ. ຊື່ຈັ່ງໃດນີ້? ຜົວເຮົາຕັ້ງຊື່ທອງດີ. ຊື່ທອງດີ. ໂດຍ ຜູ້ຍິງບໍ່? ຜູ້ຍິງ. ຜູ້ຍິງຄືຊິຊື່ທອງດີຢູ່ນີ້. ທອງດີເນາະ. ໂດຍ ຊື່ສາວທອງຊື່ກະຊິໂອເຄຢູ່ເນາະ. ຊື່ທອງດີ. ແລ້ວແຕ່ເພິ່ນພີ່ນ້ອງເນາະ. ມັນເປັນຜູ້ຍິງລ້ວນໆເລີຍບາດນີ້ເນາະ. ຜູ້ຍິງເບິດສີ່ຄົນ. ຜູ້ຍິງໝົດ. ທີ່ລາວເປັນຜູ້ຊາຍຢູ່ພີ່ນ້ອງເນາະ ໄດ້. ໄປເອໂກຕອນນັ້ນວ່າເປັນຜູ້ຊາຍ ບັດອອກມາວ່າເປັນຜູ້ຍິງເນາະ. ໂດຍ ລາວເວົ້າຜູ້ຊາຍ ລາວເວົ້າບໍ່ແຈ້ງ ຜູ້ຊາຍລູກເຈົ້າບໍ່ແຈ້ງ ສ່ອງເອໂກ ອັນດອງນີ້ ໄປສ່ອງຢູ່ຫວຽດແຈ້ງ. ບາດນີ້ ທ່ານ ຫຼັງນີ້ບໍ່ເຈົ້າຢູ່ນະ? ໂດຍ ອັນວ່າທາງເຈົ້າຂອງເຮືອນເຈົ້າຂອງຫຍັງເພິ່ນເດ້ເນາະ ແມ່ນເບິດສອງບໍ່ເຮືອນເພິ່ນ? ໂດຍ ນ້ອງແມ່ເຮົາໝົດ. ນ້ອງແມ່ ເພິ່ນຂາຍຢູ່ເດ້ ເພິ່ນກໍໄດ້ພີ່ນ້ອງເນາະ. ມີລົດມີລາງເນາະ ມີຊົງຊິມີອາຊີບຢູ່. ອັນເພິ່ນຕາກໝາກອີ່ຫຍັງເກາະນະ? ກາເຟບໍ່? ກາເຟບໍ່? ກາເຟ. ໂດຍ ກາເຟ. ໂອ້ ຢູ່ພີ້ມີປູກກາເຟເດີເນາະ ເຕັມຫຼັງເລີຍ. ໃຫ້ກໍຢູ່ພາກໃຕ້ ຢູ່ຈຳປາສັກພຸ້ນເດ້ນີ້. ອາກາດດີແດ່ເນາະ ທາງນີ້ກໍເພິ່ນເລີຍປູກໄດ້ພີ່ນ້ອງເນາະ. ຕາອ່ອນມາພີ້ ມາພີ້ ຍ່າງມາເບິ່ງຢູ່ ຍ່າງມາເບິ່ງຢູ່. ແຕ່ວ່າເຈົ້ານອນຢູ່ນີ້ ເຈົ້ານອນເນາະ? ໂດຍ. ມີມຸ້ງມີຫຍັງຢູ່ບໍ່? ບໍ່ມີ. ໂອ້ ເປັນໝາກອັນຕົ້ນໝາກອັນນັ້ນພີ່ນ້ອງ. ໂອ້ ທາງວ່າເພິ່ງເຄີຍຫຼ້າຫາກະຊິເຫັນຄັ້ງແລກຄືກັນພີ່ນ້ອງ ໝາກກາເຟນີ້ກະ. ເຄີຍເຫັນບໍ່ເຈົ້າ? ບໍ່ ຂ້ອຍບໍ່ເຄີຍເຫັນເດ້ນີ້. ເຄີຍ ຄັ້ງແລກເດ້ນີ້. ໂດຍ. ເຫັນແຕ່ໃນອັນໂທລະທັດ ໂທລະທັດແຫຼະພີ່ນ້ອງເນາະ ແຕ່ບໍ່ເຫັນໝາກຄັກໆຈັ່ງຊີ້. ເມື່ອກ່ອນບ່າວເພິ່ງມັກກິນກາແຟເນາະ. ຕາກກ່ອນແທ້ເນາະ. ມີຫ້ອງນ້ຳຫ້ອງໃນ ມີຟືນມີໄຟເນາະ. ຄັກອີ່ຫຼີພີ່ນ້ອງເນາະ ໝາກກາເຟ. ສົມບູນຢູ່ຄືນີ້. ແຕ່ວ່າລາວ ໂອ້ ຈັ່ງຊີ້ເນາະ ເນາະ ເຮືອນເຮົາເນາະ ມັນບໍ່ແມ່ນເຮືອນລາວ. ເພິ່ນກໍໃຫ້ຢູ່ຮອດມື້ໃດລະ ທາງອັນວ່ານ້າບ່າວ ທາງອັນນັ້ນກໍໄດ້ ນ້າສາວກໍໄດ້ເນາະ. ພີ່ນ້ອງ ນ້ອງຜູ້ ນ້ອງແມ່ເຮົາ ຢ້ານແບບ ຢ້ານເປັນເຈັບເປັນໄຂ້ນີ້ ໃຫ້ເຮົາກໍບໍ່ຮູ້ຄືກັນ. ນ້ອງແມ່ເຮົາເວົ້າ ບອກ ໂທໂທລະສັບຢູ່ບ້ານເຮົາ ບ້ານສະແລວນັ້ນ ບອກພໍ່ພີ່ນ້ອງຜົວເຮົາ ບອກໃຫ້ໄປເວົ້ານຳ ເວົ້ານຳກັນ ໃຫ້ເຮົາເມືອ. ມາໄດ້ຈັກມື້ແລ້ວກໍ? ມື້ໜຶ່ງ. ນອນຄືນໜຶ່ງບໍ່? ມາ ໂດຍ. ໄດ້ຄືນໜຶ່ງບໍ່? ໂດຍ. ແຕ່ກ່ອນຢູ່ຫ້ວຍລົວບໍ່? ຢູ່ບ້ານລົວສາມມື້. ກໍປົບມາພີ້ເນາະ. ໂດຍ. ບ້ານຕານາງມື້ໜຶ່ງ. ທີ່ ດຽວເດີ ອັນທີ່ບໍ່ຊຽງພົບເຈີເຈົ້າຢູ່ເຮືອນນ້ອງນ້ຳມື້ນັ້ນ ເຈົ້າເມືອບ້ານຮົວແລ້ວນັ້ນເນາະ. ໂດຍ. ແລ້ວຢູ່ສາມມື້ບໍ່ຢູ່ພຸ້ນ? ໂດຍ ສາມມື້. ແລ້ວມື້ນີ້ກໍກັບມາ ກັບມາຢູ່ນີ້ ຢູ່ບ້ານຕານາງມື້ໜຶ່ງ. ຢູ່ກັບນ້ອງເຮົາ. ຂຶ້ນເຮືອນບໍ່ເປັນ. ຂຶ້ນເຮືອນກະລຳ ເຮົາຍັງບໍ່ໄດ້ແຕ່ງຮີດ. ກະຢູ່ບ້ານຕານາງນັ້ນ ນ້ອງພໍ່ ນ້ອງພໍ່ເຮົາ. ອັນນີ້ນ້ອງແມ່. ໂດຍ. ໄດ້ມາໄກກວ່າເກົ່າບາດນີ້ພີ່ນ້ອງ ເນາະ ເຂົ້າມາໃນເລິກເດ້ເນາະ. ຈັ່ງໃດສະບາຍ ນ້ອງເພິ່ນກໍບໍ່ກ້າເມືອ. ຂຶ້ນຢູ່ກັບນ້ອງເພິ່ນນີ້ແຫຼະເນາະ. ຖ້າວ່າມື້ສອງມື້ເພິ່ນຊິອອກມານີ້ແມ່ນບໍ່ເມືອແລ້ວລາວວ່າເນາະ. ທຳເປັນປີເປັນສອງພຸ້ນນະ ຊິເມືອຢູ່ວ່າຊັ້ນພີ່ນ້ອງເອີຍ. ອັນນີ້ໂດດ ເຮົາຄິດຮອດເຮືອນເຮົາ ຄິດຮອດເຮືອນ ຄິດຮອດເຄື່ອງ ເຄື່ອງເຮົາກໍຫາບໍ່ຖືນຳ. ມາແຕ່ຕົ້ນໂຕເສຍຄ່າຄີງກໍອຸ້ມລູກມາເນາະ. ໂດຍ. ເສື້ອຜ້າແພລູກເຕົ້າເອົາມາຫຼາຍຢູ່ບໍ່? ບໍ່ ເຮົາຢູ່ຕາລາງ ເຮົາບໍ່ໄດ້ຂຶ້ນ ຂຶ້ນເຮືອນເຮົາບໍ່ກ້າຂຶ້ນ ຂຶ້ນເຮືອນເຮົາຢ້ານຜົວເຮົາຕື່ນ. ຜົວເຮົານອນ ເພາະຜົວເຈົ້ານອນຢູ່ເທິງເຮືອນເນາະ. ໂດຍ. ຕອນນັ້ນເພິ່ນກໍເລີຍບໍ່ໄດ້ເກັບຫຍັງເລີຍພີ່ນ້ອງເອີຍ. ໂດຍ. ຕອນເຈົ້າອອກມາຕອນນັ້ນເພິ່ນບໍ່ໄດ້ເຫັນບໍ່? ໂດຍ. ລາວບໍ່ເຫັນ. ລາວນອນບໍ່ຕອນນັ້ນ? ຜົວເຮົານອນ ເຮົາຢູ່ຕາລາງ. ເຈົ້າລັກມາບັດນີ້ເນາະ. ໂດຍ. ຄັນວ່າບອກນີ້ກໍພໍແຮງເດ້ບໍ່? ຄັນເຮົາ ຜົວເຮົາເຫັນ ຜົວເຮົາຕີເຮົາຕາຍເລີຍ. ເນາະ. ມັນຈະຮ້ອນບໍ່? ພາອັນນ້ອງເພິ່ນເຂົ້າໄປນັ່ງພຸ້ນບໍ່? ໄປຊະ ມາພີ້ ອັນສະອອນເນາະ ອັນ ອັນນັ້ນເນາະ ອັນພີ່ນ້ອງ ຄຶ້ມໆ ຊິກໍຮ້ອນໆ ເດ້ພີ່ນ້ອງເນາະ. ເພິ່ນແຍງນຳກັນນີ້ແຫຼະ ພີ່ນ້ອງເນາະ. ໂດຍ. ສະບາຍ ຮະ ສະບາຍ ສະບາຍ. ອ້າວ ພີ່ນ້ອງເອີຍ ຕັດພາບມາທາງຫຼັງບ້ານເພິ່ນເນາະ ວ່າບໍ່ເຫັນໝາກກາແຟແລ້ວ ພິກໄທດຳ ຫຼືວ່າພິກໄທອ່ອນ ພິກໄທສົດຫັ້ນນະພີ່ນ້ອງເນາະ ທີ່ຜັດເຜັດຜັດສານະ ເປັນຕົ້ນຢູ່ນີ້ກະເນາະ. ຜູ້ ຮັງມົດແດງເພິ່ນກະ ຮັງແຮງໃຫຍ່ ໃຫຍ່ກວ່າຫົວອີກ ຈັກສ່ຳກວ່າໂຕບ່າວເຜິ້ງພີ່ນ້ອງເນາະ. ທາງບ່າວເຜິ້ງວ່າບໍ່ເຄີຍເຫັນຕົ້ນກາແຟແລ້ວ ໝາກພິກໄທນີ້ກະຍັງບໍ່ເຄີຍເຫັນຕົ້ນມັນຈັກເທື່ອ ເຫັນແຕ່ເຮັດກັບເຂົ້າຢູ່ກຸງເທບ ກໍເຫັນແຕ່ແບບວ່າຊື້ສຳເລັດມາພີ່ນ້ອງ ຊື້ເປັນຖົງມາເນາະ. ອັນນີ້ເປັນຕົ້ນພິກໄທດຳພີ່ນ້ອງເນາະ ພິກໄທອ່ອນຕິເມັດນະ ເອີ້ນອັນໃດລະ ບ່າວເຜິ້ງກໍລືມແລ້ວພີ່ນ້ອງເນາະ. ຕົ້ນໝາກພິກໄທນັ້ນແຫຼະ ເວົ້າງ່າຍໆຊະພີ່ນ້ອງເນາະ. ນີ້ເປັນໃບ ໃບຍານາງພີ່ນ້ອງ. ໂອ້ ຜັດເຜັດຜັດສານີ້ສຸດຍອດເລີຍພີ່ນ້ອງເນາະ. ນີ້ ອັນນີ້ກໍຄືຕົ້ນກາແຟພີ່ນ້ອງເນາະ. ຍັງຫາທາງກັບໄປ ນີ້ ໂອ້ ຄັກອີ່ຫຼີ ຕົ້ນກາແຟ. ອອກມາເບົາໜ້ອຍໜຶ່ງພີ່ນ້ອງເນາະ ຂໍອະນຸຍາດ ຂໍໂທດຂໍອະໄພຫຼາຍໆ ກະເລີຍໄປພົບໄປພໍ້ຕົ້ນໄມ້ແປກໆ ຕົ້ນບໍ່ແມ່ນແປກພີ່ນ້ອງ ຕົ້ນໄມ້ທີ່ບໍ່ເຄີຍເຫັນ ກະເກັບມາໃຫ້ພີ່ນ້ອງເບິ່ງເນາະ. ສຳພາດທາງນ້ອງອອນເພິ່ນອີກກໍແລ້ວກັນພີ່ນ້ອງເນາະ. ມີເຮືອນງາມຢູ່ບໍ່ໄດ້ບາດນີ້ພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້ ວາດສະໜາເຮົານີ້ ແຕ່ກໍເຮືອນ ແຕ່ທຳອິດເຮືອນເກົ່າບໍ່ເປັນຫຍັງ ໄດ້ເຮືອນໃໝ່ເປັນແບບນີ້ ເຮົາກໍບໍ່ຮູ້ຄືກັນ. ແລະ ພວກອ້າຍກະສ້າງໃຫ້ກະສຸດແຕ່ຄວາມຢາກໃຫ້ໄດ້ເນາະ. ໂດຍ. ເຮັດແນວ ມີແຕ່ແນວງາມໆມອບໃຫ້ ມີແຕ່ແນວໝັ້ນຄົງ ເຮືອນກະຫຼັງໃຫຍ່ ບໍ່ເຄີຍມີຈັກເທື່ອກະໄດ້ມີ ແລ້ວກໍມາເປັນຈັ່ງຊີ້ເນາະ ລູກຜົວກະໄດ້ຊ່າງເປັນ. ໃຜຄືກັນເດີ ມັນກໍເປັນແນວໜຶ່ງ ມັນກໍເປັນແນວໜຶ່ງ ຄອບຄົວເຮົາເນາະ. ຢ່າງໜຶ່ງກໍຢ່າງໜຶ່ງ. ຄືເຮົາຕະກີ້ບໍ່ທຸກ ດຽວນີ້ເອົາຜົວເຖົ້າໃຫ້ທຸກກວ່າ ແລ້ວຢູ່ເມືອເຮືອນຫຼັງ ດຽວນີ້ມີຜົວມາກັບ ໄປນຳຈະລົ້ມເລີກອີກ ໄປຮໍຄືນ ໄປທາງ ມີແນວເປັນໄປເນາະ. ເພິ່ນກໍໃຫ້ແລ້ວພີ່ນ້ອງເນາະ ມີເຮືອນມີຊານບໍ່ໄດ້ຢູ່ແບບນີ້ ຄ່ອຍໃຫ້ລາວກໍໄດ້ເນາະ ນ້ອງເນາະ. ໂດຍ ເຮົາຄິດຮອດເຮືອນເດ້. ນັ້ນແຫຼະ ໃຫ້ມັນເຢັນມັນເຊົາກ່ອນ ຈັ່ງກັບໄປເນາະ. ພວກອ້າຍກະຫາທາງຊົດຊ່ວຍຢູ່ເນາະ ຄັນເປັນໄປໄດ້ກະຫາເງິນຫາຄຳທ້ອນໂຮມກັນ ແລ້ວກະຊິໃຫ້ເພິ່ນກັກຂັງໄວ້ຫັ້ນແຫຼະເນາະ. ໂດຍ. ໃຫ້ເພິ່ນບຳບັດ ບຳບັດໃຫ້ມັນຫາຍມັນເຊົາພຸ້ນແຫຼະ ປະມານປີ 2 ປີ 3 ປີກໍໄດ້ແລ້ວພີ່ນ້ອງເນາະ. ຄັນວ່າຂະໜາດນັ້ນແລ້ວຍັງບໍ່ເຊົາຢູ່ກໍບໍ່ແມ່ນແລ້ວ. ແນວໃດກະ ຄຳນັ້ນກະຝາກນຳ ອີຫຍັງເພິ່ນເອີ້ນ ລະບ່າວນະສາວບໍ່? ໂດຍ. ເອີ້ນ ພີ່ນຳນ້ອງແມ່ນ ລູກກະເອົາມາຄົບກັນໄດ້ເດີບາດນີ້. ໂດຍ. ຕະກີ້ຍັງວ່າຢ້ານຄະນິງນຳລູກຢູ່ເນາະ ເຮົາກໍບໍ່ໄດ້ເອົາເຄື່ອງຂອງລາວມາຊ້ຳ ເຮົາມາກໍໄດ້ເນາະ. ຄິດວ່ານ້ອງເພິ່ນຊິເມືອນຳ ມາຮອດແລ້ວເພິ່ນບໍ່ເມືອພີ່ນ້ອງ ເພິ່ນວ່າຕ້ອງໝັ້ນໃຈກ່ອນວ່າຜົວບໍ່ອອກຈັ່ງຊິເມືອລາວວ່າ. ກະແມ່ນຄວາມລາວແຫຼະພີ່ນ້ອງ ເຮົາກໍລືມຄິດແລ້ວໂຕນີ້ກໍໄດ້ເນາະ. ໂດຍ. ເມືອແລ້ວອອກມາຍັງໜັກແຮງກະເຕັກແລ້ວຫັ້ນພີ່ນ້ອງ. ເກົ່າອີກບໍ່? ອັນນີ້ໃຄແນ່ເພິ່ນປ່ອຍອອກມາກໍມີແຕ່ເຮືອນຫັ້ນ ກໍບໍ່ຈັກວ່າທາງຢູ່ເນາະ. ໂດຍ. ເພື່ອເພິ່ນຊິແລ່ນມາຫາພີ່ກໍໄກ ຄືລາວກໍຊິບໍ່ຕາມມາຮອດພີ້ລະມັ້ງ. ເຮົາສີ່ມື້ບໍ່ໄດ້ກິນເຂົ້າ ຄິດຮອດລູກເຮົາ ເຮົາຢ້ານລູກເຮົາບໍ່ມີເຂົ້າກິນ. ແລະເຂົ້າໝໍ້ນ້ອຍໆນີ້ເດ້ ເຮັດຈັ່ງໃດຊັ້ນ ເຂົ້າເພິ່ນເອົາເຂົ້າຍັງ ກິນເຂົ້າແລ້ວບໍ່? ໂດຍ ກິນເຂົ້າແລ້ວ. ໂອ້ ຫຍ້ຳເຂົ້າເອົາເນາະ. ໂດຍ. ກຳລັງເປັນຕາແພງຊ້ຳພີ່ນ້ອງ ໝໍນ້ອຍນີ້ເພິ່ນກໍເປັນຜູ້ຍິງເບິດເລີຍ ສີ່ສາວ ຫ້າສາວບາດນີ້ເນາະ. ໂດຍ. ບໍ່ມີຜູ້ຊາຍຈັກຄົນ. ຜູ້ຍິງກະເຮົາດີໃຈ. ໂອ້ຍ ຜູ້ຍິງກະລູກເຮົາຄືກັນເນາະ ເຮົາກະແພງເອົານີ້ແຫຼະ. ຊິເປັນຫຍັງຜູ້ຍິງກະໄດ້ພີ່ນ້ອງເອີຍ. ເຮົາບໍ່ມີພີ່ນ້ອງຫຼາຍເດ້. ເລື່ອງບ້ານເຮືອນຊານກໍໃຫ້ທັງພີ່ນ້ອງຢູ່ພຸ້ນແຫຼະເນາະ ເບິ່ງທາງ. ເອີ ນ້ອງເຈົ້າໄດ້ເອີ້ນນ້ອງເຈົ້າມາພີ້ຢູ່ ນ້ອງສາວເຈົ້ານະແມ່ນບໍ່? ນ້ອງສາວເຈົ້າບໍ່ກີ້ນີ້ນະ? ນ້ອງອັນດອນ ນ້ອງດອນເພິ່ນເນາະ. ມານັ່ງນຳກັນພີ້ກໍໄດ້. ເອີ ມາເບິ່ງເດີ ຖາມເບິ່ງເດີວ່າເປັນຈັ່ງໃດ. ດອນເອີຍ ມັນໄປທີ່ໃດ? ໄປທີ່ໃດ? ໂອ້ຍ ບໍ່ຫາເກັບໝາກກາແຟບໍ່ ເຈົ້າຂອງເຮືອນເພິ່ນບໍ່ເຂົ້າກ້ອງ ພີ່ນ້ອງ ເພິ່ນດີເລີຍເນາະ ເພິ່ນປົບ ຊິແມ່ນລາວອາຍກ້ອງຢູ່. ອັນຜູ້ນັ້ນບໍ່ ອັນວ່າເຈົ້າຂອງເຮືອນເພິ່ນ ຜູ້ຍິງຫັ້ນບໍ່? ເຮົາເຫັນ ນີ້ ຍິງຖືສິ້ນ. ແລ້ວກໍ ມານັ່ງພີ້ກໍໄດ້. ໂດຍ ເຈົ້າຂອງເຮືອນ. ມານັ່ງພີ້ກໍໄດ້. ມານັ່ງທາງນີ້ກໍໄດ້ນ້ອງດອນ. ນັ່ງທາງໜ້າກໍໄດ້ ເນາະ. ລາວຊິເຮັດວຽກເຮັດງານຫາເງິນ ພໍໄດ້ຊ່ອຍທາງຄອບຄົວເພິ່ນກໍຊ່ອຍບໍ່ໄດ້ບາດນີ້. ໄດ້ບັນເທົາລູກເຕົ້າແດ່ເນາະ. ໂດຍ ສະບາຍດີເຈົ້າ. ອັນນີ້ນ້ອງສາວແທ້ໆເນາະ? ໂດຍ ນ້ອງສາວແທ້ໆ ສອງຄົນນີ້. ສາມກັບ ຜູ້ຊາຍບ້ານຕານາງນັ້ນ ນອນນັ້ນ ທ້າວນອນ ຢູ່ນຳນ້ອງພໍ່ ທ້າວນອນ. ອັນນີ້ໄດ້ສະບາດນີ້ ຄຳວ່ານ້ອງອອນບໍ່ເມືອແລ້ວ ກະຊິລູກສາວເພິ່ນນີ້ຊິຢູ່ນຳນ້ອງອອນເບິດເລີຍບໍ່? ໂດຍ ໃຫ້ຢູ່ນຳເຮົາເລີຍ. ໂອເຄ ຢາກໄປອອນຈູ. ທາງອັນນີ້ເຈົ້າເດ້ຊະ ເພິ່ນບໍ່ໄດ້ເປັນຫຍັງບໍ່? ເພິ່ນຮັບເອົາຢູ່ບໍ່? ຮັບຢູ່ ເພິ່ນບໍ່ໄດ້ວ່າຈັ່ງໃດເນາະ. ເບິ່ງແຍງກັນກ່ອນຫັ້ນແຫຼະເນາະ ຜ່ານພົ້ນຈຸດນີ້ໄປ. ຊິໄດ້ເມືອແຕ່ນ້ອງເຈົ້ານີ້ ບໍ່ໄດ້ເດ້ເນາະ. ເບິ່ງກັນນັ້ນແຫຼະ ເບິ່ງກັນເດີເດີເນາະ. ເອົາເບີເອົາຫຍັງກັນໄວ້ເດີ. ເອົາເບີທາງອັນພີ່ນ້ອງເຈົ້າຫັ້ນ ທຳນັ້ນກະເຈົ້າຫັ້ນແຫຼະໂທມາເບິ່ງແດ່ເນາະ ໂທມາຢ້ຽມມາຢາມ. ກະພວກເຮົາກະຂຶ້ນມາລອບໜ້າລອບໃນພຸ້ນແຫຼະ ຄຳວ່າຊິແລ່ນເຂົ້າມາອີກ ຢ້ານໄດ້ມາອີກຢູ່ເດີຂ້ອຍ ມື້ຊິໄດ້ເມືອນີ້ເນາະ. ເພາະວ່າແຕ່ກີ້ຄິດວ່າຊິຊື້ເຂົ້າໄປໃຫ້ລາວຢູ່ເຮືອນພຸ້ນ ແລ້ວບັດທີນີ້ ໂທ້ ພີ່ນ້ອງເອີຍ ກະຊິໄດ້ບຸກນ້ຳລຸຍຟ້າເຂົ້າມາອີກຄືເກົ່າແລ້ວສະບາດ. ມັນປະມານວັນຈັນພຸ້ນແຫຼະຊິເຂົ້າມາອີກເນາະ ຊ່ວງເຊົ້າໆ. ກໍຖືວ່ານ້ອງກໍອຸ່ນໃຈແລ້ວບາດນີ້ເນາະ ທີ່ມີລູກມາ. ກໍລໍໃຫ້ມັນເຢັນແລ້ວເນາະ ເຮົາກໍຊິເດີນທາງ. ເພາະວ່າຢ່າງໜ້ອຍລູກກໍມາຫາແລ້ວເດ້ບາດນີ້ ມາຢູ່ ທີ່ຍັງວ່າເປັນຫ່ວງນຳລູກ. ເຮົາມີອີ່ຫຍັງບໍ່ ນຳລົດນຳລາງ ເອົາມາໃຫ້ນ້ອງເພິ່ນພໍໄດ້ຊ່ອຍເບື້ອງຕົ້ນນ້ອງເພິ່ນກ່ອນເນາະ ພໍໄດ້ຢິບຍື່ນເບື້ອງຕົ້ນກ່ອນ. ທາງບ່າວຈັນກໍບໍ່ມີຫຍັງ ພີ່ນ້ອງເອີຍ ລອບນີ້ບໍ່ມີເຂົ້າຂອງ ແຕ່ບ່າວຈັນຊິເອົາເງິນໄວ້ໃຫ້ເດີ ພໍໄດ້ຊື້ຫືດຊື້ຢາໃຫ້ລູກເຈົ້າເດີ ພໍໄດ້ຊື້ຂອງກົກຂອງກິນຊ່ອຍທາງຄອບຄົວເພິ່ນເດີເນາະ. ເພິ່ນກໍຊິ ເອົາ ອັນນີ້ ບໍ່ມີຫຍັງຊ່ອຍ ທາງເພິ່ນກໍຊິໄປຊ່ອຍເຫື່ອຊ່ອຍແຮງບ່າວບຸນກັນແລ້ວກັນ ພີ່ນ້ອງເນາະ. ຊື້ກິນເດີກັບລູກເດີ ຊື້ເຂົ້າຕົ້ມຂະໜົມ ແລ້ວແຕ່ຜູ້ຊິຊ່ອຍຫັ້ນນະ ພີ່ນ້ອງເນາະ. ມີເຫື່ອຊ່ອຍເຫື່ອ ມີແຮງຊ່ອຍແຮງ ມີປັດຈິດປັດໄຈກໍຊ່ອຍກັນໄປ ພີ່ນ້ອງເນາະ. ບໍ່ໄດ້ເອົາມາ ບ່າວບຸນ ກ້ອງມາຊິຖືໃຫ້. ເຮັດນີ້ໄດ້ສະບາຍດີພີ່ນ້ອງ ເນາະ ສີ່ຫ້າ ຊຸດເນາະ. ອັນນີ້ກໍເປັນ ຕະຫຼາດນີ້ຢູ່ພຸ້ນບໍ່? ທາງເຂົ້າໄປຕູ້ເຫັນບໍ່? ໂດຍເນາະ ໂດຍ ຕຸ້ຍເບິ່ງຄລິບນີ້ກໍຄືຊິນັ່ງຍິ້ມແຫຼະເນາະ ໄດ້ຊ່ອຍເດັກນ້ອຍນະ ແລະເຂົາເອີ້ນວ່າຄວາມຊ່ວຍເຫຼືອກໍຍິ້ມ ປີຕິຍິນດີທາງໃຈເລີຍພີ່ນ້ອງເນາະ. ຊ່ອຍເຂົ້າຊ່ອຍນ້ຳເພິ່ນນີ້ແຫຼະ. ໂດຍ ມາຢູ່ນຳເພິ່ນກໍບໍ່ນິ້ງດຽວດາຍເດ້ນ້ອງເອີຍເນາະ. ຄືເພິ່ນເວົ້າແລ້ວ ປັ່ນງົວປັ່ນຄວາຍໃຫ້ລູກເພິ່ນເບິ່ງ ຈັກຊິເຮັດໄດ້ລຳກໍໄດ້ເນາະ ລູກຄາມືຢູ່ ຊິເຮັດວຽກເຮັດງານຊ່ອຍເພິ່ນກໍໄດ້. ແມ່ນ ແລະລູກຫຼັບລູກຫຍັງກໍກວາດເກັບກວາດໝາກກາເຟນີ້ແຫຼະເນາະ ສ່ຳຊ່ອຍໄດ້ແລ້ວເຮົາກໍໄດ້. ຍາກລຳບາກຢູ່. ໂດຍ. ວາດສະໜາເຮົານີ້ແຫຼະ ລາວວ່າເນາະ. ໂດຍ. ອຸ້ມລູກເຫາະໆເນາະ ເຫາະພຸ້ນເຫາະພີ້. ອ່ະ ນ້ອງອອນ ນົມຫັ້ນແຫຼະ. ຂອບໃຈເດີ. ເດີ ບໍ່ໄດ້ຊື້ເຂົ້າເກັບໄວ້ລົດຄັບ. ບໍ່ໄດ້ຊື້ເຂົ້າມາຊ້ຳ ຄັນວ່າມີໂອກາດດຽວຈັ່ງຂຶ້ນມາໃໝ່ເນາະ. ໂດຍ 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 ເຮົາຢ້ານໄດ້ເຂົ້າມາອີກຢູ່ ເພາະວ່າມັນກໍໄກແດ່ ຄັນວ່າມີໄດ້ຢູ່ໄດ້ກິນກໍນີ້ແຫຼະພີ່ນ້ອງເອີຍ. ນົມ ນີ້ແຫຼະເນາະ ນົມ ປັດໄຈເດີກໍແມ່ນຂອງບໍລິໂພກຫັ້ນແຫຼະ ເອົາງ່າຍໆຊະເນາະ ເດັກນ້ອຍ. ເອົາ ອັນນີ້ບໍ່ຊຽງຊ່ອຍເພີ່ມນຳອີກເດີ. ໂດຍ ຂອບໃຈເດີ. ໂດຍ. ເຮົາຊື້ເສື້ອໃຫ້ລູກເຮົາ. ຊື້ເສື້ອ. ໂດຍ. ແຖວນີ້ມີຢູ່ບໍ່ເພິ່ນຂາຍ? ບໍ່ມີ. ຕ້ອງອອກນອກພຸ້ນບໍ່? ໂດຍ. ປາດໂທ້. ອອກວັດດົງພຸ້ນ. ກໍຊິອອກວັດດົງພຸ້ນ ງ່າຍ ໆ. ບໍ່ ເຮົາບໍ່ໄດ້ໄປ. ຝາກເອົາກໍໄດ້ເນາະ. ຝາກເພິ່ນເນາະ. ແມ່ນ ເພິ່ນໄປງ່າຍຫັ້ນແຫຼະ. ເວລາເພິ່ນແລ່ນອອກທາງນີ້ກໍຝາກນຳເພິ່ນ. ໂດຍ. ເປັນຫືດເປັນຢາບໍ່ ເປັນແນວນັ້ນກໍສຸກສາລາມີຢູ່ດອກເນາະ. ນີ້ສຸກສາລາກໍໃກ້ໆນີ້. ເຈັບໄຂ້ໄດ້ປ່ວຍນີ້ຊິສຳບາຍຢູ່ດອກ. ໂອ້ ໃກ້ສຸກສາລາເລີຍເນາະ. ສຸກສາລາ. ເພິ່ນກໍຄືຊິມີແພດໝໍປະຈຳຢູ່ດອກເນາະນີ້ເນາະ. ເຫັນເປີດຢູ່ຕະຫຼອດໄດ໋ນີ້ນະເນາະ. ໄປຊະເນາະ ຫັ້ນແຫຼະເຮົາ. ນີ້ມັນຄ່ຳແລ້ວຊະເນາະ ກະ ເພື່ອອອກໄກເນາະ. ອັນນັ້ນກະມີຫຍັງເພີ່ມເຕີມກະໂທຫາຕິດຕໍ່ຫາກັນເດີ. ໂດຍ. ດຽວເຮົາກະຊິພານ້ອງເຈົ້ານີ້ເຂົ້າມາແຕ່ລະເທື່ອເດີ. ໂດຍ. ມີຫຍັງກະເຮົາກະຊິໄປຮັບເອົານ້ອງເພິ່ນນີ້ ພໍໄດ້ນຳທາງມາ ແຕ່ວ່າກະຄັນນ້ອງເພິ່ນມີວຽກມີງານກະເຮົາເຂົ້າມາເອງກະໄດ້ ບັດນີ້ເຮົາຈັກແຫຼະເນາະ. ຈັກບ້ານແລ້ວເດ້ ຈັກເຮືອນແລ້ວ. ໂດຍ. ບໍ່ຍາກ ແລ່ນຕືດເຂົ້າມາເລີຍບາດນີ້. ແຕ່ໄກແດ່ແຫຼະພີ່ນ້ອງເອີຍເນາະ ປະມານ 30-40 ກິໂລເຂົ້າມາ ແຕ່ວ່າມັນທາງຄົດທາງຄ້ຽວຂຶ້ນໂນນ ມັນຄືໄກບາດນີ້ເນາະ. ຈັບເວລາໃສ່ເມື່ອກີ້ 2 ຊົ່ວໂມງ. 2 ຊົ່ວໂມງບໍ່ມານີ້? 2 ຊົ່ວໂມງ 30 ຫຼັກຈັກ 40 ພຸ້ນແຫຼະ. 40 ປາຍເນາະ. ໄລ່ຄົດໄລ່ຍໍຊະນີ້ກໍຮ້ອຍຫ້າຫົກສິບພຸ້ນຈັກ. ເຄື່ອງນະເຮືອນນັ້ນອາຍະ ໂດຍ ອາຍະ ອາຍະ ເນາະ. ເຄື່ອງໃນເຮືອນໃນຊານກໍຈັ່ງພາກັນ ອາຍະ ເຈົ້າກໍເນາະ ມີແຕ່ເລື່ອງດູແລທຸກຄົນ. ຢາກຂາຍໝົດ. ຂາຍໃຫ້ຜົວ ເງິນຜົວເຮົາຕິດຄຸກ. ແບບໃດກໍ ຂາຍເຄື່ອງຂອງໃນເຮືອນ ແລ້ວກໍສົ່ງເງິນໃຫ້ທາງຜົວ. ໃຫ້ ສົ່ງໃຫ້ຕຳຫຼວດນັ້ນ. ແຕ່ວ່າຕານາງຕອນນີ້ນະ ເພິ່ນຂາຍໄດ້ແລ້ວຕານາງ ຂາຍ 7 ແສນແລ້ວເພິ່ນໃຫ້. ໝົດແລ້ວ 7 ແສນ. ແມ່ນ. ເພາະວ່າທາງນ້ອງຊາຍວ່າຂາຍເອົາເງິນຕົວນັ້ນໄປທົດແທນທີ່ບ່າວສອນຄຳເພິ່ນໄປສ້າງຕິດໜີ້ຫຍັງໄວ້ຫັ້ນນະ. ຮ້ານຄ້າຮ້ານຫຍັງ 7 ແສນກີບ ມັນກໍກະມັງແລ້ວລະ. ຄັນອະປະເນາະ. ມີຫຍັງ ເອົາໄວ້ໄດ້ເຮືອນຊານໄວ້ລູກໃຫ້ເຈົ້າໄດ້ ຊິຂາຍເຮືອນຂາຍຊານໄດ້ເດ້. ເຂົາຈະຂາຍໝົດເຮືອນ ລົດນາຍຂາຍໝົດ ຈະທຸ່ມໃຫ້ພວກ ໃຫ້ກໍໄປເຂົາສົ່ງຢູ່ຫຼັກ 6 ຂາຍຂໍລົງພວກ. ຄັນເວົ້າຊີ້ມັນຍັງເພີ່ມເລີຍເນາະ. ບໍ່ໄດ້ແລ້ວ ເອົາໄວ້ລູກເຕົ້າແລ້ວຢູ່ເນາະ. ເຮືອນບໍ່ຂາຍຊະເນາະ. ເອົາໄວ້ຊະ ຫາແນວອື່ນຊະຂາຍ. ຊອກຊ່ອງທາງ ມັນຫາກມີດອກຊ່ອງທາງໃດຊ່ອງທາງໜຶ່ງເນາະ. ເຮັດໜີ້ເອົາເງິນເຂົາອີກ ຂາຍເຮືອນບໍ່ມີ. ຂາຍເຮືອນນີ້ຊຸມເຈົ້າຍັງກະເຕັກແລ້ວ ໄປຢູ່ໃສ ຂາຍເຮືອນ ເນາະ. ໂອ້ຍ ແລ້ວໂລດແລ້ວ. ຂາຍເຮືອນ. ອັນນີ້ຍັງວ່າພໍຜົວເຂົ້າໄປຄຸກໄປຫຍັງແລ້ວ ເຈົ້າຈັ່ງກັບໄປຢູ່ກໍໄດ້. ເປັນຫຍັງ? ກັບ ນັ້ນແຫຼະ ຍັງ ມັນກໍບໍ່ຢາກກັບ ເຂົາຢາກອອກ ຄັນບໍ່ມີເງິນເຂົາອອກຜົວມັນ. ລາວກໍບໍ່ກ້າຢູ່ນະ ເວົ້າງ່າຍເນາະ. ເອີ ລາວບໍ່ກ້າ. ຄືວ່າພວກໝາກໍລາວຕັດຫາງປ່ອຍວັດເລີຍນະ ບໍ່ເອົານະ ຕາເພິ່ນ. ເອີ ລາວບໍ່ກ້າແລ້ວວ່າຊັ້ນຊະ. ລາວບໍ່ກ້າເມືອ. ຊິເຮັດຈັ່ງໃດສະບາດນີ້ເນາະ ຕ້ອງລົມກັນທັງພໍ່ຜົວເຈົ້າກ່ອນເນາະ. ເຮືອນຊານຫຍັງກໍໄດ້ ລົມກັນຫັ້ນແຫຼະກ່ອນ. ເມື່ອກີ້ແມ່ອອນໂຕະແສງຊວຍເຣກຫຳ ຄັນໂຕະໂຕນີ້ແສງຊວຍຈິເຍຕະຕາງອອນເຈນຈິເລີຍ ເຈີ ຈູອະລະປະໄນ. ເວົ້າງ່າຍນີ້ ຖ້າລາວອອກມາແຕ່ຄຸກກໍຢ້ານລາວບໍ່ກ້າເອົາກັນຄືເກົ່ານະ ລາວຢ້ານນະເນາະ. ຜູ້ເປັນເມຍ ທັງຕີ ທັງເຕະ ທັງຕ່ອຍ ປານຊົກມວຍ. ໂດຍ. ເພິ່ນເຮັດຈັ່ງໃດເຈົ້ານີ້ ເພິ່ນຕີຈັ່ງໃດ ເພິ່ນເອົາບ່າວສອນຕີເຈົ້າ ເອົາຫຍັງຕີນີ້? ບໍ່ໄດ້ເອົາຫຍັງ ມືນັ້ນ. ເອົາມື ເອົາກຳປັ້ນນີ້ບໍ່? ໂດຍ ຕີ ໂອ້ ຕີ ຜູ້ຊາຍແທ້ເນາະ. ໂດຍ. ຊີວິດເຮົາຢູ່ ຜົວເຮົາບໍ່ໄດ້ໄປ ໃຫ້ເຮົາໄປໃສ ເຮົາໄຫ້ຕະຫຼອດເຮືອນ ຜົວເຮົາຍັງບໍ່ໄດ້ນອນ. ຜົວເຮົາ ຄັນເຮົາໄປຫຼິ້ນແຖວບ້ານເພື່ອນນ້ອງຊີນັ້ນ ກໍຜົວເຮົາຕີເລີຍຫັ້ນ ບໍ່ໃຫ້ໄປຫຼິ້ນ. ຄັນເຮົາໄປຖ່າຍນີ້ກໍບໍ່ໃຫ້ໄປ ຄັນເຮົາໄປຖ່າຍນີ້ເວົ້າຜູ້ບ່າວຮ້ອງ ຜົວເຮົາເວົ້າ ເຮົາຂຶ້ນເຮືອນນີ້ຜົວເຮົາຕີເລີຍ ກໍເຮົາໄຫ້ອີກ. ທີ່ພວກອ້າຍບໍ່ໄດ້ເຂົ້າໄປຢ້ຽມໄປຢາມກໍ ເພາະວ່າມັນເປັນເລື່ອງຄອບຄົວຂອງພວກເຈົ້າເນາະ. ໂດຍ. ພວກອ້າຍກໍສັງເກດເຫັນຢູ່ແຕ່ກ່ອນກໍ ແຕ່ວ່າບໍ່ກ້າເຂົ້າໄປເນາະ. ໂດຍ. ມັນເປັນເລື່ອງຄອບຄົວຂອງຊຸມເຈົ້າ ກໍເລີຍປ່ອຍໃຫ້ເປັນຄອບຄົວຂອງຊຸມເຈົ້າຊະວ່າຊັ້ນເນາະ. ບໍ່ແມ່ນວ່າພວກອ້າຍປະ ພວກອ້າຍຖິ້ມເດີ. ໂດຍ ເຮົາກໍຮູ້ຢູ່ແລ້ວ ບໍ່ເປັນຫຍັງ ເຮົາກໍຮູ້ຢູ່ແລ້ວພວກ ເຈົ້າຢ່າ ຕາມນັ້ນແຫຼະຊະເນາະ. ໂດຍ ເຮົາມີແຕ່ພາກັນຊົນກັນເຊົາຢູ່ນີ້ແຫຼະຊະເນາະ ມັນເຢັນມັນ ພາກັນ ນັ້ນກ່ອນ ປະຄັບປະຄອງເບິ່ງກັນກ່ອນເນາະ ຂ້າມວິກິດຜ່ານໄປ. ໂດຍ ຄັນມື້ໜ້າອ້າຍໄປຢ້ຽມພໍ່ເຮົາກໍໄດ້ ໄປ. ເນາະ ຄັນວ່າຊິມີເຂົ້າມາຢ້ຽມມາຢາມລາວ ກໍຊິໄປພາເຈົ້າມານຳກັນນີ້ແຫຼະເນາະ. ລາວກໍມາຫຼິ້ນນຳເອື້ອຍລາວນຳເນາະ. ແມ່ນ ຖ້າວ່າເປັນສົ້ງເປັນເສື້ອທີ່ວ່າລາວຍັງຕ້ອງການຢູ່ ກໍໃຫ້ເພິ່ນເກັບໃສ່ຖົງໃສ່ຫຍັງຕຽມໄວ້ກໍໄດ້ເດີ. ຈັກເທື່ອມື້ໃດມາຈັ່ງຊິໄດ້ເອົາມາໃຫ້ລາວເນາະ ເປັນສິ້ນເປັນເສື້ອລາວຫັ້ນແຫຼະ ຂອງໃຊ້ເປັນເຮືອນຢູ່. ປ່ອຍໃຫ້ມັນຍັງແຕ່ອັນເຮືອນຊາຢູ່. ເຮົາຄິດຮອດເຮືອນ. ໄປຊະເນາະ ຕາມນັ້ນແຫຼະ. ໂດຍ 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 ເພື່ອພາອອກໄປອີກໄດ້ພີ່ນ້ອງ. ໄປຊະເນາະ ເນາະ. ເອົາ ສູ້ໆເດີນ້ອງເດີ. ສູ້ໆເດີ. ເຈົ້າ ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທາງບ່າວຈັນ ບ່າວບຸນ ບ່າວຊຽງ ບ່າວຫຍັງເຮົາບໍ່ຮູ້ ບ່າວເພິ່ງ ເຄີຍຫຼ້າ ໂດຍເນາະ ບ່າວສິລາ ເຄີຍຫຼ້າກໍໄດ້ເນາະ. ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ໂດຍ ໃຫ້ເດີນທາງປອດໄພເດີ ສາທຸ. ສະບາຍດີເດີນ້ອງເດີເນາະ ສູ້ໆ ສູ້ໆ. ໄປເດີນທາງກ່ອນບັດນີ້ເດີ. ເບິ່ງລູກເບິ່ງເຕົ້າໄດ້ມາຫຼາຍຊ່ຳບາດນີ້ ລູກກໍນ້ອຍເນາະ. ເອົາຂອງໃຜເປັນຂອງໃຜເນາະບາດນີ້. ອັນນີ້ບໍ່ຂອງພໍ່ຈັນເບິ່ງ ຄືຊິແມ່ນຕົວນີ້ຢູ່ ເນາະ ເນາະ. ເອົາ ເນາະ ໄປ ເຮົາກໍໄດ້ພີ່ນ້ອງເອີຍເນາະ. ໂອເຄ ໄປຊະນ້ອງເນາະ ເມືອພ້ອມກັນເຮົາ ເມືອສົ່ງນ້ອງເພິ່ນກ່ອນບາດນີ້. ເພິ່ນກໍໄດ້ມາຫາເອື້ອຍອີກເດ້ ທາງນ້ອງດອນ. ແລ້ວເຮົາກໍຊິເດີນທາງກັບກ່ອນພີ່ນ້ອງເນາະ ກິນເຂົ້າກິນນ້ຳກ່ອນລາວວ່າເນາະ. ໂອ້ຍ ເອົາແມ່ເນາະ ເອົາ ເອົາ ອໍ ເພິ່ນຊິກິນເຂົ້າບໍ່ຈັກ ຖ້າເພິ່ນກິນເຂົ້າກໍຈັກແປັບໜຶ່ງກໍໄດ້ເນາະ ຢ້ານວ່າເພິ່ນກິນເຂົ້າພີ່ນ້ອງເນາະ. ເອົາ ເອົາ ນີ້ແຫຼະ ບ່າວເພິ່ນກໍຊິພາກັນຕ່າວຄືນລົງພຸ້ນແຫຼະ ບ່ອນພັກບ່ອນເຊົາພີ່ນ້ອງເນາະ. ໜ້າຊິໄດ້ອອກໄປຫາພໍ່ຕູ້ 7 ປີຄືເກົ່າເດີພີ່ນ້ອງເດີເນາະ. ເອົ້າ ສຳລັບຄລິບນີ້ກໍຝາກຂອບອົກຂອບໃຈເນາະ ທາງຜູ້ໃຫຍ່ ແລະ FC ທັງຫຼາຍທີ່ຕິດຕາມຂ່າວຄາວຂອງນ້ອງອອນເພິ່ນເນາະ. ຕອນນີ້ກໍຖືວ່າປອດໄພແລ້ວພີ່ນ້ອງເນາະ ຢູ່ພີ້ແຫຼະ ຢູ່ເລິກຢູ່ໄກເນາະ. ກໍຄືວ່າບໍ່ມີຫຍັງເກີດຂຶ້ນແລ້ວບັດນີ້ເນາະ ມີແຕ່ລຸ້ນກັນວ່າຜົວລາວນະຊິໄດ້ອອກມາບໍ່ ຫຼືວ່າຊິໄດ້ຢູ່ຕໍ່ແບບຍາວໆເນາະ. ຈັ່ງໃດກໍລຸ້ນກັນເບິ່ງອີກເທື່ອໜຶ່ງກໍແລ້ວກັນພີ່ນ້ອງເນາະ. ເອົ້າ ແນວໃດກໍຝາກເປັນກຳລັງແຮງເຊຍແຮງໃຈໃຫ້ບ່າວເຜິ້ງເຮັດຄລິບອີກຕໍ່ໄປ ກໍຝາກກົດໄລກົດແຊພີ່ນ້ອງເນາະ. ຖ້າບ່າວເຜິ້ງເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆພີ່ນ້ອງເນາະ. ສຳລັບຄລິບນີ້ກໍລາແລ້ວເນາະພີ່ນ້ອງ ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີພີ່ນ້ອງເນາະ. ໄປພີ່ນ້ອງ ແຫຼະ ອັນນັ້ນກໍເປັນເສັ້ນທາງແດງໆເນາະ.